ສະບາຍດີທ່ານຜູ້ຊົມ, ມື້ນີ້ກະມາພໍ້ກັນເຊັ່ນເກົ່າເຊັ່ນເຄີຍ. ມື້ນີ້ມີຕຳເນາະ, ມີເມນູຕຳມາຊວນພາສູ່ຄູ່ສູ່ຄົນກິນເນາະ. ນີ້ ຕຳເຂົ້າປຽກເດີພີ່ນ້ອງ, ຜັກແກ້ມເຮົາກໍມີແຕ່ຍອດກະຖິນເນາະ. ນີ້ແຊບໆເລີຍນີ້. ເຫັນບໍ່? ສຸດຍອດເລີຍ ເຜັດໆເນາະ. ມາ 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 ມາກິນນຳກັນເນາະ. ຍໍກະໂຕກເລີຍນີ້. ແຊບຢູ່ເນາະ ເນາະ. ລຸກໃຫ້ນ້ອງ. ມັນກະຕິນເຮົາ. ມາເດີ ເຜັດສະໃຈ. ຕຳເຂົ້າປຽກເນາະ. ສຸດຍອດເລີຍ. ນີ້ ແຊບໆ. ຍອດກະຖິນກະງາມໆ. ສຽງລົດສຽງລາງຢ່າວ່າກັນເດີເນາະ, ມັນຕິດແຄມທາງ. ມີລູກຊີ້ນໃສ່ ຫຼືວ່າກຸ້ງເນາະ ປາໝຶກກະແຊບກັນເນາະ ແຮ່ງເຂົ້າກັນຄັກເນາະ. ອັນນີ້ບໍ່ມີຫຍັງ ມີແຕ່ຜັກ. ກິນມືເບິ່ງແດ່ພີ່ນ້ອງ ເບິ່ງຍັງຈັບກະທາດເນາະ ບໍ່ມີບ່ອນປົງ. ຄັກໆໆ. ເຜັດ. ມີປາໝຶກເດ້ພີ່ນ້ອງ ໃສ່ນີ້ ສຸດຍອດເລີຍ ມີປາໝຶກໃສ່ນີ້. ເຂົ້າກັນພີ່ນ້ອງ ຍອດກະຖິນກັບຕຳເນາະ. ແມງວັນກໍໄດ້. ເອົາ ພີ່ນ້ອງ ເຜັດສະໃຈເລີຍພີ່ນ້ອງ. ສຸດຍອດເລີຍພີ່ນ້ອງ. ຊິໝົດແລ້ວພີ່ນ້ອງເອີຍ. ເຜັດສະໃຈ. ມາພີ່ນ້ອງ ຄຳສຸດທ້າຍ ຄຳສຸດທ້າຍເນາະ. ພໍ ຄຳສຸດທ້າຍ. ໝົດພີ່ນ້ອງ ຖ້ວຍຈານໜຶ່ງເຕັມເນາະ ໝົດເລີຍ. ແຊບ ທັງເຜັດ. ຮອດນີ້ກໍຄລິບກິນຕຳເຂົ້າປຽກເຮົາກໍຈົບລົງເນາະ. ຂອບໃຈຫຼາຍເດີເນາະ ທີ່ໃຫ້ການຕິດຕາມ ແລ້ວກໍຝາກເຂົ້າໄປກົດໄລ ກົດແຊ ກົດ Subscribe ໃຫ້ແດ່ເນາະ ເພື່ອເປັນກຳລັງໃຈໃນຄລິບຕໍ່ໄປເນາະ. ຂອບໃຈເນາະ ບາຍບາຍ.